ໄປເບິ່ງຕໍ່ທີ່ກົມກວດກາສະຫະພັນນັກຮົບເກົ່າແຫ່ງຊາດລາວ ຈັດຝຶກອົບຮົມວຽກງານກວດກາພັກ ແລະ ລັດໄລຍະສັ້ນ ໃຫ້ແກ່ພະນັກງານທີ່ເຮັດວຽກງານກວດກາໃນຂອບເຂດທົ່ວປະເທດ. ຕອນເຊົ້າມື້ນີ້ທີ່ເຮືອນພັກກະຊວງແຮງງານ ແລະ ສະຫວັດດີການສັງຄົມ, ກົມກວດກາສະຫະພັນນັກຮົບເກົ່າແຫ່ງຊາດລາວ ຈັດຝຶກອົບຮົມວຽກງານກວດກາພັກ ແລະ ລັດໄລຍະສັ້ນ ໂດຍການເຂົ້າຮ່ວມຂອງ ພົນຈັດຕະວາ ສົມພອນ ແກ້ວມີໄຊ ປະທານສະຫະພັນນັກຮົບເກົ່າແຫ່ງຊາດລາວ, ມີຕາງໜ້າພະນັກງານທີ່ເຮັດວຽກງານກວດກາໃນຂອບເຂດທົ່ວປະເທດ 40 ຄົນ. ການຝຶກອົບຮົມວຽກງານກວດກາພັກ ແລະ ລັດຄັ້ງນີ້ ເປັນການຍົກລະດັບຄວາມຮູ້ທາງດ້ານວຽກງານກວດກາ, ເພາະວຽກງານກວດກາເປັນວຽກງານໜຶ່ງທີ່ມີຄວາມສຳຄັນ ແລະ ມີຄວາມຈຳເປັນທີ່ທຸກຂົງເຂດວຽກງານຕ້ອງໄດ້ມີການກວດກາ, ໂດຍສະເພາະໃນຂົງເຂດກວດກາພັກ ແລະ ລັດ. ເຊິ່ງບົດຮຽນທີ່ນຳມາຝຶກອົບຮົມປະກອບມີ ຄວາມຮູ້ພື້ນຖານກ່ຽວກັບວຽກງານກວດກາພັກ ແລະ ລັດ, ວຽກງານຕິດຕາມຂອງພັກ, ກວດກາການຈັດຕັ້ງພັກ, ລັດ ແລະ ສະມາຊິກພະນັກງານລັດຖະກອນ ເມື່ອມີປາກົດການລະເມີດລະບຽບວິໄນຂອງພັກ ແລະ ການກວດກາລົງວິໄນພາຍໃນພັກ, ກວດກາພິເສດໃນວຽກງານກວດກາພັກ, ບາງບັນຫາພື້ນຖານກ່ຽວກັບຈິດຕະສາດໃນວຽກງານກວດກາ, ວິທີການສ້າງແຜນການດຳເນີນການກວດກາ, ຄວາມຮູ້ພື້ນຖານກ່ຽວກັບການສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ, ວຽກງານຄົ້ນຄວ້າແກ້ໄຂຄຳຮ້ອງຟ້ອງ, ຮ້ອງທຸກ ແລະ ຄຳສະເໜີ, ຄວາມຮູ້ກ່ຽວກັບວຽກງານການຕິດຕາມ ແລະ ການກວດກາໂຄງການລົງທຶນຂອງລັດ. ທ່ານຜູ້ຊົມ, ອາທິດທີ່ຜ່ານມາໃນລະຫວ່າງວັນທີ 19 ຫາ 20 ກໍລະກົດ, ພາກວິຊາການເມືອງ ແລະ ບໍລິຫານລັດຖະກິດ ຮຸ່ນທີ 7 ຄະນະວິທະຍາສາດສັງຄົມ ມະຫາວິທະຍາໄລແຫ່ງຊາດ ໄດ້ຈັດພິທີປ້ອງກັນບົດຈົບຊັ້ນປະລິນຍາຕີ ສິລະປະສາດການເມືອງ ແລະ ບໍລິຫານລັດຖະກິດ ສົກສຶກສາ 2017-2018. ເພື່ອປະຕິບັດຕາມຫຼັກສູດການຮຽນການສອນຂອງມະຫາວິທະຍາໄລແຫ່ງຊາດວາງອອກ, ພາຍຫຼັງທີ່ໄດ້ສຶກສາຮ່ຳຮຽນພາກທິດສະດີ ແລະ ການລົງຕົວຈິງໃນແຕ່ລະວິຊາ ແລະ ສຳເລັດການຂຽນບົດແລ້ວ, ເພື່ອນຳມາປ້ອງກັນກໍເປັນອີກຂັ້ນຕອນໜຶ່ງທີ່ນັກສຶກສາຕ້ອງປະຕິບັດ. ທ່ານນາງ ຄຳເມິງ ມວນມະນີ ຫົວໜ້າພາກວິຊາການເມືອງ ແລະ ບໍລິຫານລັດຖະກິດ ໄດ້ກ່າວວ່າ, ຄຽງຄູ່ກັບການຮຽນການສອນ ໂດຍປະຕິບັດຕາມຫຼັກສູດທີ່ທາງພາກວິຊາການເມືອງ ແລະ ບໍລິຫານລັດຖະກິດ ຄະນະວິທະຍາສາດສັງຄົມ ໄດ້ປະຕິບັດຕາມຫຼັກສູດມາຈົນຮອດສົກຮຽນ 2017-2018 ກໍເປັນຮຸ່ນທີ 7 ແລ້ວ, ເຊິ່ງໄດ້ສ້າງບຸກຄະລາກອນດ້ານວິຊາດັ່ງກ່າວອອກຮັບໃຊ້ສັງຄົມມາເປັນຈຳນວນບໍ່ໜ້ອຍ. ພິທີປ້ອງກັນບົດຈົບຊັ້ນລະບົບປະລິນຍາຕີໃນສົກສຶກສາຮຽນ 2017-2018 ມີນັກສຶກສາທັງໝົດ 62 ຄົນ, ມີ 33 ບົດ, ໃຊ້ເວລາໜຶ່ງມື້ເຄິ່ງ, ເຊິ່ງພາຍຫຼັງສິ້ນສຸດການນຳສະເໜີບົດປ້ອງກັນຂອງນັກສຶກສາ, ຄະນະກຳມະການກໍໄດ້ຜັດປ່ຽນກັນສອບຖາມ, ໃຫ້ຄຳຄິດເຫັນບາງເນື້ອໃນຕາມແຕ່ລະຫົວຂໍ້ທີ່ຍັງເຫັນວ່າບໍ່ຖືກຕ້ອງຕາມຫຼັກສູດການຂຽນບົດຈົບຊັ້ນ. ເພື່ອໃຫ້ນັກສຶກສາໄດ້ສືບຕໍ່ນຳເອົາການແນະນຳຂອງຄະນະກຳມະການໄປປັບປຸງດັດແປງ, ບໍ່ວ່າຈະເປັນດ້ານເນື້ອໃນ ແລະ ດ້ານໂຄງສ້າງ, ເພື່ອໃຫ້ສອດຄ່ອງ, ລະບຽບ, ເລິກເຊິ່ງ ແລະ ສົມບູນຂຶ້ນ. ພາກວິຊາການເມືອງ ແລະ ບໍລິຫານລັດຖະກິດ ຄະນະວິທະຍາສາດສັງຄົມ ແມ່ນຄະນະໜຶ່ງທີ່ນອນໃນຮົ້ວມະຫາວິທະຍາໄລແຫ່ງຊາດ, ເປັນພາກວິຊາທີ່ໄດ້ສ້າງຊັບພະຍາກອນມະນຸດທາງດ້ານວຽກງານການເມືອງ ແລະ ບໍລິຫານລັດຖະກິດ ເພື່ອອອກຮັບໃຊ້ສັງຄົມ, ເຊິ່ງມາຮອດປັດຈຸບັນແມ່ນຮຸ່ນທີ 7 ແລ້ວ, ໂດຍໄດ້ຂະຫຍາຍທັງລະບົບປະລິນຍາຕີ, ລະບົບເຊື່ອມຕໍ່ປະລິນຍາຕີ ແລະ ລະບົບປະລິນຍາໂທ. ທ່ານຜູ້ຊົມ, ມື້ນີ້ວັນທີ 23 ກໍລະກົດ 2018 ຄົບຮອບ 21 ປີ ທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ເຂົ້າເປັນສະມາຊິກຂອງສະມາຄົມປະຊາຊາດແຫ່ງອາຊີຕາເວັນອອກສຽງໃຕ້. ເພື່ອເປັນການສະເຫຼີມສະຫຼອງວັນດັ່ງກ່າວ, ທີມຂ່າວພວກເຮົາໄດ້ຖາມຕາງໜ້າບັນດາໄວໜຸ່ມ ຄວາມເຫັນຂອງເຂົາເຈົ້າວ່າ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຮັບຜົນປະໂຫຍດຫຍັງຈາກການເປັນສະມາຊິກຂອງອາຊຽນ. ການທີ່ເຮົາໄດ້ເຂົ້າຮ່ວມ 10 ປະເທດອາຊຽນນີ້ ສົ່ງເປັນຜົນດີໃຫ້ເຮົາຫຼາຍຢ່າງເນາະ. ຕົວຢ່າງໃນປີ 2004 ແລະ 2016 ເຮົາໄດ້ເປັນເຈົ້າພາບກອງປະຊຸມອາຊຽນ, ຊຶ່ງເຮັດໃຫ້ລາວມີໂອກາດໄດ້ເປີດປະຕູຕ້ອນຮັບປະເທດອື່ນໆເຂົ້າມາໃນປະເທດເຮົາ, ຊຶ່ງເຮົາໄດ້ເຜີຍແຜ່ວັດທະນະທຳ ແລະກະເສດຖະກິດໃຫ້ເພິ່ນໄດ້ເຫັນເນາະ. ຈຶ່ງໄດ້ມີການແລກປ່ຽນຫຼາຍແນວເນາະ, ຄວາມຄິດຫຼາຍແນວ ເຊັ່ນ ການທ່ອງທ່ຽວ, ເສດຖະກິດ ແລະ ໂດຍສະເພາະການສຶກສາຂອງປະເທດເຮົາ ໄດ້ຮັບການຊ່ວຍເຫຼືອ ແລະ ແລກປ່ຽນການສຶກສາລະຫວ່າງ 10 ປະເທດນີ້, ຊຶ່ງເຮັດໃຫ້ລາວເຮົາໄດ້ມີການປະຕິຮູບການສຶກສາຂອງປະເທດເຮົາໄປທາງທີ່ດີຂຶ້ນ. ໃນນັ້ນ ພວກເຮົາຍັງໄດ້ມີການຮ່ວມມືທາງດ້ານການສຶກສາ, ໂດຍສະເພາະຄືໂຮງຮຽນກຽດຕິສັກນານາຊາດ ຂ້າພະເຈົ້າເອງແມ່ນເຮັດວຽກກ່ຽວກັບການສຶກສາ ກໍໄດ້ສົ່ງນັກຮຽນຂອງໂຮງຮຽນພວກຂ້າພະເຈົ້າໄປຮ່ວມການແຂ່ງຂັນລະດັບເອຊຽນ ຮ່ວມກັບບັນດາ 11 ປະເທດເນາະ ຕະຫຼອດໄລຍະ 10 ປີທີ່ຜ່ານມາເນາະ. ແຕ່ລະຄັ້ງທີ່ໂຮງຮຽນກຽດຕິສັກໄດ້ສົ່ງນັກຮຽນເຂົ້າໄປຮ່ວມການແຂ່ງຂັນນັກວິທະຍາສາດຜູ້ໜຸ່ມນ້ອຍ ໂດຍສະເພາະໃນຂະແໜງສາຍຄະນິດສາດ ແລະ ວິທະຍາສາດ ກໍເຫັນວ່ານັກຮຽນຂອງພວກເຮົານີ້ສາມາດຍາດແຍ່ງເອົາບັນດາລາງວັນຕ່າງໆມາໄດ້ທຸກຄັ້ງ. ມື້ວັນທີ 23 ກໍລະກົດນີ້ກໍເປັນວັນຄົບຮອບຂອງລາວທີ່ໄດ້ເຂົ້າຮ່ວມກັບອາຊຽນ, ເຊິ່ງກໍຈະໄດ້ຜົນປະໂຫຍດຫຼາຍຢ່າງ ເຊັ່ນ ໄດ້ຜົນປະໂຫຍດທາງດ້ານການຮຽນການສຶກສາ, ການພັດທະນາທາງດ້ານເສດຖະກິດ, ການເຕີບໂຕຂອງເສດຖະກິດ, ການຊ່ວຍເຫຼືອລະຫວ່າງປະເທດ ແລະ ຍັງເຮັດໃຫ້ມີການທ່ອງທ່ຽວ, ການແລກປ່ຽນວັດທະນະທຳ, ຄວາມຮູ້ເຊິ່ງກັນແລະກັນ. ເຊິ່ງວ່າໃນດ້ານເສດຖະກິດ, ການເມືອງ, ດ້ານການທ່ອງທ່ຽວ, ດ້ານການສຶກສາ, ເຊິ່ງໄດ້ມີການມອບທຶນສຶກສາໃຫ້ແກ່ປະເທດລາວຢ່າງຫຼວງຫຼາຍ ແລະ ໄດ້ມີການໄປແຂ່ງຂັນໃນປະເທດຕ່າງໆ ໂດຍ ແລະ ໃນປະເທດລາວກະຍັງມີບັນຫາທາງດ້ານພາສາຢູ່, ກໍຕ້ອງຄວນຝຶກຊ້ອມທາງດ້ານພາສາໃຫ້ຫຼາຍຂຶ້ນ, ເວົ້າພາສາອັງກິດ ຊຶ່ງເປັນພາສາກາງໃນການສື່ສານ ເພື່ອຈະເຮັດໃຫ້ສື່ສານກັບປະເທດອື່ນໄດ້ງ່າຍຂຶ້ນ ແລະ ກະຈະໄດ້ມີການສຶກສາທີ່ເທົ່າທຽມກັນ. ສ້າງມິດໄມຕີຫຼາຍຂຶ້ນ ໃຫ້ເຂົາຊ່ວຍເຫຼືອເຮົາໃນທາງດ້ານເສດຖະກິດ ແລະ ທາງດ້ານການທ່ອງທ່ຽວ ໃຫ້ລາວເຮົາໄດ້ຖືກຮູ້ຈັກໄປໃນຫຼາຍໆດ້ານທີ່ດີ ແລ້ວກະພວກນ້ອງກໍໄດ້ມີໂອກາດໄດ້ເຜີຍແຜ່ວັດທະນະທຳລາວ ແລ້ວກະຢາກຊ່ວຍໃຫ້ເຂົາເຈົ້າຮູ້ຈັກປະເທດລາວຫຼາຍຂຶ້ນ. ແບບໄປປະເທດອື່ນກໍບໍ່ຕ້ອງການເຮັດແບບວີຊາຄືປະເທດອື່ນນະ, ມັນກໍງ່າຍສຳລັບທຸລະກິດ, ສຳລັບການໄປທ່ອງທ່ຽວ. ເຮົາຈະແບບມີຄົນໄປທ່ອງທ່ຽວໃນ 10 ປະເທດອາຊຽນໄດ້ຫຼາຍຂຶ້ນ, ມີການແບບຄົມມະນາຄົມໄດ້ງ່າຍຂຶ້ນ. ເນາະ ການສຶກສາກໍເປັນສຳຄັນ, ແຕ່ວ່າພວກເຮົາຈະບໍ່ລືມ ເຮັດແນວໃດຝຶກອົບຮົມສັ່ງສອນລູກຫຼານເຮົາໃຫ້ມີລັກສະນະຊາດເນາະ ເພື່ອເຮັດໃຫ້ເດັກນ້ອຍນັກຮຽນເວລາອອກໄປແຂ່ງຂັນລະດັບສາກົນ ໃຫ້ທາງບັນດາປະເທດເອຊຽນກໍດີ ສາກົນກໍດີ ໃຫ້ຮູ້ເຖິງວັດທະນະທຳ ຮີດຄອງປະເພນີຂອງລາວເນາະ ເຊິ່ງເປັນບັນຫາສຳຄັນ. ທ່ານຜູ້ຊົມ, ປີ 2018 ນີ້ເປັນອີກປີໜຶ່ງທີ່ສຳຄັນທາງປະຫວັດສາດ, ຊຶ່ງແມ່ນປີຄົບຮອບ 51 ປີແຫ່ງການສ້າງຕັ້ງສະມາຄົມບັນດາປະຊາຊາດອາຊີຕາເວັນອອກສຽງໃຕ້ ຫຼື ອາຊຽນ 8 ສິງຫາ 1967 ຫາວັນທີ 8 ສິງຫາ 2018 ແລະເປັນປີຄົບຮອບ 21 ປີທີ່ລາວເຮົາເຂົ້າເປັນສະມາຊິກອາຊຽນ ຄືວັນທີ 23 ກໍລະກົດ 1997 ຫາວັນທີ 23 ກໍລະກົດ 2018. ຕະຫຼອດໄລຍະ 20 ກວ່າປີທີ່ຜ່ານມາ, ລາວເຮົາໄດ້ຮັບຜົນປະໂຫຍດຫຼາຍຈາກການເຂົ້າເປັນສະມາຊິກອາຊຽນ. ລາຍລະອຽດຕິດຕາມໄດ້ຈາກລາຍງານພິເສດ. ອາຊຽນເປັນອົງການຈັດຕັ້ງພາກພື້ນລະຫວ່າງລັດຖະບານທີ່ໄດ້ຜ່ານວິວັດທະນາການທີ່ຍາວນານ, ຜ່ານການທົດສອບຕ່າງໆນານາ ແລະ ມີຜົນສຳເລັດເທື່ອລະກ້າວ ໃນໄລຍະຫ້າທົດສະວັດທີ່ຜ່ານມາ, ອັນໄດ້ເຮັດໃຫ້ອາຊຽນເປັນພາກພື້ນທີ່ມີສັນຕິພາບ, ສະຖຽນລະພາບ, ເສດຖະກິດມີການເຕີບໂຕຢ່າງຕໍ່ເນື່ອງ ແລະ ປະຊາຊົນກໍໄປມາຫາສູ່ກັນຫຼາຍຂຶ້ນ, ຈົນສາມາດປະກາດສ້າງຕັ້ງປະຊາຄົມອາຊຽນໃນວັນທີ 31 ທັນວາ ປີ 2015 ເຊິ່ງເປັນຂີດໝາຍປະຫວັດສາດທີ່ສຳຄັນຂອງອາຊຽນ. ອາຊຽນເປັນປະຊາຄົມແຫ່ງກາລະໂອກາດ, ບໍ່ສະເພາະແຕ່ສຳລັບປະຊາຊົນອາຊຽນ 620 ລ້ານກວ່າຄົນເທົ່ານັ້ນ, ແຕ່ຍັງເປັນກາລະໂອກາດສຳລັບປະເທດຕ່າງໆນອກພາກພື້ນອີກດ້ວຍ. ອາຊຽນເປັນຕະຫຼາດ ແລະ ຖານການຜະລິດໜຶ່ງດຽວທີ່ມີຍອດຜະລິດຕະພັນພາຍໃນ 2.43 ພັນຕື້ໂດລາສະຫະລັດໃນປີ 2015, ເປັນເສດຖະກິດໃຫຍ່ອັນດັບທີ 6 ຂອງໂລກ. ຄາດວ່າໃນຕໍ່ໜ້າເສດຖະກິດອາຊຽນຈະເຕີບໂຕໃນຈັງຫວະ 7 ສ່ວນຮ້ອຍຕໍ່ປີ, ເຊິ່ງລວມຍອດຜະລິດຕະພັນພາຍໃນຈະບັນລຸ 4.7 ພັນຕື້ໂດລາສະຫະລັດໃນປີ 2020, ເຊິ່ງມີຄວາມເປັນໄປໄດ້ທີ່ຈະກາຍເປັນເສດຖະກິດໃຫຍ່ອັນດັບທີ 4 ຂອງໂລກໃນປີ 2030. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ມີຄວາມພາກພູມໃຈເປັນຢ່າງຍິ່ງ ທີ່ເປັນສ່ວນໜຶ່ງຂອງຄອບຄົວອາຊຽນ. ນັບແຕ່ ສປປ ລາວ ເຂົ້າເປັນສະມາຊິກ ໃນປີ 1997 ອາຊຽນໄດ້ກາຍເປັນເສົາຄ້ຳໜຶ່ງທີ່ສຳຄັນໃນນະໂຍບາຍຕ່າງປະເທດຂອງຕົນ. ທ່ານ ທອງລຸນ ສີສຸລິດ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ອ່ານສານໃນໂອກາດວັນຄົບຮອບ 50 ປີແຫ່ງການສ້າງຕັ້ງອາຊຽນ ແລະ ຄົບຮອບ 20 ປີທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເຂົ້າເປັນສະມາຊິກອາຊຽນໃນປີ 2017 ແລະ ມີບາງຕອນທ່ານໄດ້ກ່າວວ່າ ລາວໄດ້ເຄື່ອນໄຫວວຽກງານອາຊຽນຢ່າງຕັ້ງໜ້າໃນທຸກຂົງເຂດການຮ່ວມມື ພາຍໃຕ້ສາມເສົາຄ້ຳປະຊາຄົມອາຊຽນ, ລວມທັງການພົວພັນກັບພາຍນອກຂອງອາຊຽນ ແລະ ໄດ້ປະຕິບັດພັນທະຕ່າງໆຂອງຕົນ ອັນໄດ້ນຳຜົນປະໂຫຍດມາສູ່ປະເທດຊາດ ແລະ ປະຊາຊົນລາວ. ອາຊຽນໄດ້ຂະຫຍາຍສະມາຊິກຂອງຕົນໃຫ້ກວມເອົາ 10 ປະເທດໃນອາຊີຕາເວັນອອກສຽງໃຕ້ ແລະ ເພີ່ມທະວີການຮ່ວມມືກັນໃຫ້ເຂົ້າສູ່ທາງເລິກ ແລະ ມີການຂະຫຍາຍຕົວອອກສູ່ທາງກວ້າງ ຈົນກວມ ທ່ານນາຍົກລັດຖະມົນຕີ ທອງລຸນ ສີສຸລິດ ຍັງໄດ້ກ່າວຢ້ຳຕື່ມອີກວ່າ ການເປັນສະມາຊິກອາຊຽນຕະຫຼອດໄລຍະສອງທົດສະວັດຜ່ານມາ ໄດ້ນຳຜົນປະໂຫຍດມາສູ່ປະເທດຊາດຫຼາຍດ້ານ ເຊັ່ນ: ໜຶ່ງ, ຖານະບົດບາດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນເວທີພາກພື້ນ ແລະ ສາກົນ ໄດ້ສູງເດັ່ນຂຶ້ນ. ສອງ, ພວກເຮົາໄດ້ປະກອບສ່ວນສ້າງສະພາບແວດລ້ອມພາກພື້ນແຫ່ງສັນຕິພາບ ແລະ ສະຖຽນລະພາບ ທີ່ອຳນວຍຄວາມສະດວກໃຫ້ແກ່ການພັດທະນາເສດຖະກິດສັງຄົມຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ພ້ອມທັງໄດ້ມີສ່ວນຮ່ວມສຳຄັນໃນການກຳນົດຫຼັກການ ແລະ ສ້າງລະບຽບການອັນສຳຄັນຂອງອາຊຽນ. ສາມ, ຕະຫຼອດ 20 ປີແຫ່ງການເປັນສະມາຊິກອາຊຽນນີ້, ປະເທດລາວພວກເຮົາໄດ້ຮັບການສະໜັບສະໜູນຊ່ວຍເຫຼືອຫຼາຍດ້ານຈາກປະເທດສະມາຊິກອາຊຽນ, ຄູ່ເຈລະຈາ ແລະ ຄູ່ຮ່ວມພາຍນອກອື່ນໆ ໃນຂອບສອງຝ່າຍ ແລະ ຫຼາຍຝ່າຍ ເພື່ອສົ່ງເສີມ ແລະ ຊຸກຍູ້ຄວາມພະຍາຍາມຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນການເຊື່ອມໂຍງເສດຖະກິດພາກພື້ນ ແລະ ສາກົນ ເຊັ່ນ ອາຊຽນເປັນໜຶ່ງໃນປັດໄຈຊ່ວຍຊຸກຍູ້ລາວເຂົ້າອົງການການຄ້າໂລກໄດ້ສຳເລັດ. ສີ່, ພວກເຮົາໄດ້ກາຍເປັນສ່ວນໜຶ່ງຂອງຕະຫຼາດອາຊຽນ ທີ່ມີເສດຖະກິດເຕີບໃຫຍ່ອັນດັບ 6 ຂອງໂລກ, ເຊິ່ງໄດ້ເປີດໂອກາດໃຫ້ແກ່ປະເທດລາວສາມາດເຂົ້າເຖິງຕະຫຼາດສາກົນຫຼາຍຂຶ້ນ, ໂດຍຜ່ານເຂດການຄ້າເສລີລະຫວ່າງອາຊຽນກັບແຕ່ລະຄູ່ເຈລະຈາ ແລະ ເຂດການຄ້າເສລີໃນຂອບການເປັນຄູ່ຮ່ວມເສດຖະກິດແບບຮອບດ້ານລະດັບພາກພື້ນ, ເຊິ່ງຄາດວ່າຈະສຳເລັດໃນໄວໆນີ້. ຫ້າ, ພວກເຮົາໄດ້ປັບປຸງນິຕິກຳ ແລະ ລະບຽບພາຍໃນຂອງຕົນເອງ, ຊຶ່ງໄດ້ອຳນວຍຄວາມສະດວກ ເຮັດໃຫ້ບໍລິມາດການຄ້າ ແລະ ການລົງທຶນໃນປະເທດລາວເພີ່ມຂຶ້ນ. ຫົກ, ການໄປມາຫາສູ່ຂອງປະຊາຊົນມີຄວາມສະດວກສະບາຍຫຼາຍຂຶ້ນ, ເຮັດໃຫ້ນັກທ່ອງທ່ຽວເຂົ້າມາທ່ຽວປະເທດລາວເປັນຈຳນວນຫຼວງຫຼາຍ. ເຈັດ, ວັດທະນະທຳ, ຮີດຄອງປະເພນີອັນດີງາມທີ່ເປັນເອກະລັກສະເພາະຂອງລາວ ໄດ້ຮັບການສົ່ງເສີມ ແລະ ເປັນທີ່ຮັບຮູ້ຂອງວົງຄະນະຍາດສາກົນ. ແລະ ແປດ, ການເຂົ້າຮ່ວມວຽກງານອາຊຽນ ເປັນການສ້າງຊັບພະຍາກອນມະນຸດໃຫ້ມີຄວາມສາມາດໄດ້ມາດຕະຖານລະດັບພາກພື້ນ ແລະ ສາກົນເທື່ອລະກ້າວ. ຂ້າພະເຈົ້າຂໍຖືໂອກາດນີ້ຕາງໜ້າໃຫ້ລັດຖະບານແຫ່ງ ສປປ ລາວ ສະແດງຄວາມຢ້ຽມຢາມຖາມຂ່າວອັນອົບອຸ່ນມາຍັງບັນດາທ່ານຜູ້ນຳອາຊຽນ ແລະ ຝາກຄວາມແຫ່ງມິດໄມຕີອັນອົບອຸ່ນຈາກປະຊາຊົນລາວໄປຍັງປະຊາຊົນອາຊຽນທຸກຖ້ວນໜ້າ ນະໂອກາດນີ້ດ້ວຍ. ອາຊຽນແມ່ນການລວມຕົວກັນເປັນອົງກອນລະຫວ່າງປະເທດລະດັບພາກພື້ນຂອງປະເທດທີ່ຢູ່ໃນພາກພື້ນອາຊີຕາເວັນອອກສຽງໃຕ້, ໂດຍລວມຕົວກັນໃນຊື່ສະມາຄົມປະຊາຊາດແຫ່ງອາຊີຕາເວັນອອກສຽງໃຕ້, ໂດຍໃສ່ຊື່ຫຍໍ້ວ່າ ອາຊຽນ, ອ່ານອອກສຽງພາສາລາວວ່າ ອາຊຽນ, ໂດຍມີຈຸດປະສົງໃນການຈັດຕັ້ງກຸ່ມອາຊຽນກໍເພື່ອສົ່ງເສີມ ແລະ ຮ່ວມມືກັນໃນທຸກດ້ານ, ທັງທາງດ້ານສັນຕິພາບ, ດ້ານຄວາມໝັ້ນຄົງ, ດ້ານເສດຖະກິດ, ດ້ານການກະຈາຍອົງກອນຄວາມຮູ້ ແລະ ດ້ານວັດທະນະທຳສັງຄົມ, ເຖິງພາກພື້ນຄວາມເທົ່າທຽມກັນ ແລະ ຜົນປະໂຫຍດຮ່ວມກັນຂອງບັນດາປະເທດສະມາຊິກທຸກປະເທດ. And make memories that will last forever. ໄປເບິ່ງຕໍ່ທີ່ປະຊາຊົນເມືອງໝໍ້ ແຂວງຊຽງຂວາງ ໄດ້ປະສົບໄພນ້ຳຖ້ວມຢ່າງຮ້າຍແຮງ. ໃນລະຫວ່າງວັນທີ 18 ຫາ 21 ກໍລະກົດ 2018 ຜ່ານມາ ຢູ່ເມືອງໝອກ ໄດ້ມີຝົນຕົກໜັກ, ແມ່ນ້ຳຫຼາຍສາຍໂຮມເຂົ້າແມ່ນ້ຳໂມ້ ເຮັດໃຫ້ແມ່ນ້ຳດັ່ງກ່າວໃຫຍ່ຂຶ້ນ, ໄດ້ກໍ່ໃຫ້ເກີດເຫດໄພນ້ຳຖ້ວມຢ່າງຮ້າຍແຮງ, ໂດຍສະເພາະແມ່ນພື້ນທີ່ທຳການຜະລິດຂອງປະຊາຊົນຢູ່ລຽບຕາມແຄມແມ່ນ້ຳໂມ້ປະມານ 100 ເຮັກຕາ ແມ່ນຖືກນ້ຳຖ້ວມໝົດ, ເຊິ່ງອາດຈະເຮັດໃຫ້ຜົນຜະລິດຂອງປະຊາຊົນໄດ້ຮັບຄວາມເສຍຫາຍຢ່າງຫຼວງຫຼາຍ. ນອກຈາກນັ້ນ, ນ້ຳຍັງຖ້ວມເຮືອນໜຶ່ງຫຼັງຢູ່ບ້ານໝໍ້ ແລະ ຖ້ວມຖະໜົນຫົນທາງໄປເຂດລ້ອງໂມ້ ແລະ ເຂດສາມແຈໜຶ່ງ, ເຊິ່ງເຮັດໃຫ້ການໄປມາຫາກັນລະຫວ່າງບ້ານກັບເມືອງແມ່ນບໍ່ໄດ້. ບ້ານທີ່ປະສົບໄພໃນຄັ້ງນີ້ມີບ້ານຊຽງເໝັ້ນ, ບ້ານນາມອນ, ບ້ານນ້ຳຈາວໃຕ້, ບ້ານນ້ຳກ່ຽວ, ບ້ານໝໍ້ ແລະ ບ້ານຢວກມູນ. ຕໍ່ກັບເຫດການດັ່ງກ່າວ, ຄະນະຄວບຄຸມໄພພິບັດຂັ້ນເມືອງກຳລັງແຕ່ງຕັ້ງທີມງານເພື່ອລົງກວດກາສະພາບການຕົວຈິງ. ໄປເບິ່ງຕໍ່ທີ່ເຈົ້າແຂວງຊຽງຂວາງ ລົງຕິດຕາມກວດກາຜົນເສຍຫາຍຈາກໄພນ້ຳຖ້ວມຢູ່ທີ່ເມືອງແປກ. ໃນກາງເດືອນກໍລະກົດເປັນຕົ້ນມາ, ແຂວງຊຽງຂວາງໄດ້ມີຝົນຕົກໜັກ ເຮັດໃຫ້ນ້ຳຖ້ວມໃນຫຼາຍພື້ນທີ່. ໃນຕອນເຊົ້າວັນທີ 22 ກໍລະກົດ 2018, ທ່ານ ບຸນຕົ້ນ ຈັນທະພອນ ຮັກສາການເລຂາພັກແຂວງ, ເຈົ້າແຂວງແຂວງຊຽງຂວາງ ພ້ອມດ້ວຍຄະນະ ໄດ້ລົງເຄື່ອນໄຫວຕິດຕາມກວດກາຜົນເສຍຫາຍຈາກໄພນ້ຳຖ້ວມ. ບາງພື້ນທີ່ທີ່ມີຜົນເສຍຫາຍໃນເມືອງແປກຄື ເຂດລາດບວກ, ບ້ານລາດງ່ອນ, ບ້ານນາຄູນ, ບ້ານຍວນ, ບ້ານແລ້ງ ແລະ ທາງໄປສູ່ວັດໄຫຫີນມີໄຊຍາລາມ. ເຂດພື້ນທີ່ດັ່ງກ່າວມີຜົນເສຍຫາຍຫຼາຍຢ່າງ ເປັນຕົ້ນແມ່ນເສັ້ນທາງເປ່ເພ, ນ້ຳຖ້ວມເສັ້ນທາງເຮັດໃຫ້ບໍ່ສາມາດສັນຈອນໄດ້, ດິນເຈື່ອນ, ຊົນລະປະທານເມືອງ, ຝາຍຫັກ, ຂົວຖືກນ້ຳສຸໄຫຼ, ນ້ຳຖ້ວມນາ, ໜອງປາ, ດິນສວນ, ຖ້ວມເຮືອນປະຊາຊົນຈຳນວນໜຶ່ງ, ເຮັດໃຫ້ມີຜົນເສຍຫາຍຕໍ່ຊັບສິນຈິດໃຈຂອງປະຊາຊົນ. ທ່ານຮັກສາການເຈົ້າແຂວງແຂວງຊຽງຂວາງກ່າວວ່າ, ທຸກຄົນຕ້ອງມີສະຕິ, ພາຍຫຼັງນ້ຳລົງແລ້ວ ໃຫ້ຂຸ້ນຂ້ຽວອະນາໄມທົ່ງນາ, ເກັບມ້ຽນງ່າໄມ້, ຫີນອອກຈາກທົ່ງນາ, ສ້ອມແປງຝາຍທີ່ເປ່ເພ ເພື່ອລຳລຽງນ້ຳເຂົ້າໃສ່ນາ. ບ່ອນໃດທີ່ເສຍຫາຍຫຼາຍ ໃຫ້ປູກພືດອື່ນທົດແທນ. ບັນດາເມືອງຂອງແຂວງຊຽງຂວາງກໍໄດ້ຮັບຜົນເສຍຫາຍຈາກນ້ຳຖ້ວມ. ຜົນເສຍຫາຍໃນຄັ້ງນີ້ຍັງບໍ່ສາມາດປະເມີນໄດ້, ເນື່ອງຈາກວ່າຍັງມີຫຼາຍພື້ນທີ່ທີ່ຍັງບໍ່ສາມາດເຂົ້າຫາເພື່ອ ທ່ານຜູ້ຊົມ, ຈາກນີ້ພວກເຮົາຈະໄປພັກກ່ອນ, ອີກຈັກໜ່ອຍກັບມາຕິດຕາມຮັບຊົມຂ່າວຕ່າງປະເທດ ແລະ ຂ່າວກິລາ.